ສະບາຍດີພີ່ນ້ອງ ສະບາຍດີຕອນກາງຄືນເນາະ ສະບາຍດີເບິດສູ່ຄູ່ສູ່ຄົນ. ເຖົ້າແມ່ລາວກໍປວດແຮງ ລາວວ່າຫາວໃສ່ແມງຂະໜູນ ຫາວໃສ່ແມງຂະໜູນ ເພິ່ນໄປເກັບຜັກເຕົ້າຫວ່າງແລງນີ້ແຫຼະ ແມງຂະໜູນຫຼາຍເພິ່ນວ່າ. ເຮີ ມີ ໄດ້ຫຼາຍໃຫ້ໄດ້ເດີ. ຈະເຮັດໄດ້ຊະ ຊັ້ນລະຈະເຍືອງຢູ່ທາງໃດຊະ ມັນມີຢູ່ແມງຂະໜູນ. ຍັງບໍ່ເຫັນກົກໄມ້ນີ້ ກໍມີນີ້ແຫຼະ ບໍ່ຫຼາຍ. ເອົາມາ ມາເບິ່ງດອນນີ້ ໄປ ມາຮຸບມັນແມງຂະໜູນນຳກັນພີ່ນ້ອງເອີຍ. ມາເດີ ມັນນຳໄຟໂທລະສັບເຮົານີ້ ນຳໄປຫັ້ນໄຟໂທລະສັບ ແມງຂະໜູນ ປີນູນນ້ອຍ ປີນູນນ້ອຍເນາະ. ອັນນີ້ກໍຊິເປັນຕາໄດ້ຂົ້ວຢູ່ ອັນວ່າຊາດອັນເກັບແຕ່ລະໂຕລະບໍ່ໄດ້ກິນດອກ ມັນມັກໄຟໂທລະສັບພີ່ນ້ອງເອີຍ. ເອົາອີກບໍ່? ເບິດແລ້ວ ໄປບໍ່? ໄປທາງໃໝ່. ໂອ້ຍ ມາກັນເກັບ ເກັບອັນນີ້ມານະຄະ ນຳແຕ່ໄຟໂທລະສັບ ໂອ້ ນຳມາຫາເຮົາພຸ້ນເດ້ ພຸ້ນ ບຶນໆຢູ່. ມັນດູດອາກາດ ໂອ້ ອັນນີ້ກໍເອົາມາສອງເຄື່ອງເດ້ ເປີດແພັດ ໂຕໜຶ່ງກໍໃສ່ໂຕໜຶ່ງເນາະ. ກໍຕົ້ນໜຶ່ງຢູ່ຂ້າງໜອງເຂົາທາງເໜືອຫັ້ນເດ້. ນີ້ຕິ ເອີ ຕົ້ນເຕ້ຍໆນະ ກໍມີຫຼາຍ. ໄປ ເສື້ອສາດບໍ່? ເບິ່ງໝາກະນອນຄືເມື່ອຍຄືອິດ ແຕ່ຮັກແຕ່ເຂົ້າຢາ. ໂອ້ຍ ເບິ່ງດູຫາຫົວບໍ່ໄປຊະ. ມັນຂີ້ດື້ເດ້ ບັກປີໂປ້ນະ ມັນໄປສໍ້ທຸກໆໝ່ອງ. ມີແຕ່ແນວສໍ້ໝາກະເດ້ ໂອ້ຍ ສໍ້ໝູ່ຢູ່ຕະຫຼອດ. ພັດກິນເຂົ້າຫັ້ນນະ ເກືອໃຫ້ແທ້ໆ. ໂຕເຕັມບໍ່ທັນ ເບິ່ງທາງໃສ່ ເບິ່ງພີ່ນ້ອງ ເອີຍ ໄປ ໄປ ໂອ້ຍ ມັນເຮັດໂທລະສັບໄປຕົວນີ້ ຢ່າຮຸບເດີ ຢ່າຮຸບເດີ ຮຸບແລ້ວ ຮຸບແລ້ວ ຮຸບມາຊະ ຮຸບ ຮຸບ ມັນມັກໄຟໂທລະສັບຈັ່ງວະ. ຮຸບໃສ່ ຮຸບໃສ່ ຮຸບໃສ່. ໂອ້ ໂຕ ພີ່ນ້ອງເອີຍ ມັນຫຍຸ້ມໄຟໂທລະສັບເຮົາຊິເວົ້າບໍ່? ເພິ່ນວ່າມັນມັກໄຟໂທລະ ຮະ? ໄປກໍມາຢືນ ໄຟໂຄມບໍ່ລົງ ໄຟໂທລະສັບມັນຫຸ້ມລົງມາຊິເວົ້າບໍ່? ເອົາອີກບໍ່? ເບິ່ງເອົາກ່ອນເລີຍ ມັນກົດເລີຍ. ໂຄມບໍ່ໄດ້ກິນ ມັນບໍ່ມີໂທລະສັບແລ້ວໂລດ. ມອດອີກບໍ່? ຊິກ່ອນອີກບໍ່? ເອົາອີກບໍ່? ກັນນີ້ ມອດນະຊະ. ເມື່ອຍແລ້ວພີ່ນ້ອງ ໄດ້ຍ້ອນໂທລະສັບ ບໍ່ມີໂທລະສັບບໍ່ໄດ້ກິນ. ໄດ້ປະມານຖ້ວຍນ້ອຍໜຶ່ງແຫຼະພີ່ນ້ອງ ຄັນໄດ້ກໍໄດ້ ມັນຊິໄດ້ພໍໄດ້ກິນຢູ່. ໃຫ້ກູບໍ່ໄປຕິ ໃຫ້ກູບໍ່ໄປ. ບັນຍາກາດກາງຄືນຢູ່ເຮືອນພີ່ນ້ອງເອີຍ ນີ້ແຫຼະ ມີໂຊລາເຊວໃຫ້ສ່ອງ ບໍ່ໄດ້ ສຳລັບຫູຈີບຢູ່ ໂຊລາເຊວ. ໄປເລີຍບໍ່ ນ້ອຍ ດຽວລາວກໍມາ. ໂອ້ຍ ມາຮ້ອນແທ້ເດ້. ຂຶ້ນມາໃຫ້ໜ້ອຍ. ກັບມາແລ້ວພີ່ນ້ອງເອີຍ ໄປປະມານຮອດ 10 ນາທີຢູ່ ປະມານ 10 ນາທີ. ກັບມາໄດ້ຂົ້ວແລ້ວ ຫາກິນງ່າຍໆ ພີ່ນ້ອງ ຄັນຝົນຕົກມາແລ້ວ. ນ້ຳປາ ນ້ຳປາເຮົາ ເຍືອງແມງຂະນູນກະ ຖ້າເຍືອງໄຟໂຄມນີ້ບໍ່ລົງ ເພາະມັນມັກໄຟໂທລະສັບ ຫຼືໄຟນີອອນອື່ນ ໆ ຈັ່ງລົງເນາະ ຈັ່ງລົງນີ້ ແບບຄືນີ້ ແບບນີ້ມັນລົງໄຟໂທລະສັບເຮົາໄດ້ ຈັ່ງໄດ້ກິນເນາະ ເວລາເຮົາສັ່ນ ນະ ກໍຄືໄປສ່ອງໄຂ່ ແມ່ນ ບໍ່ຮູ້ເພິ່ນຊິມີເນາະ ບໍ່ຮູ້ວ່າເພິ່ນຊິລົງ ພໍໄດ້ກິນຢູ່ຕອນເຊົ້າ ຫຼາຍກໍໃສ່ຕົວບໍ່ໄດ້. ໂອ້ ໂອ້ ພໍໄດ້ກິນເຊົ້າຢູ່. ອັນນີ້ເຂົາເອີ້ນວ່າມະແລງຕາມລະດູ ພີ່ນ້ອງ ມະແລງຕາມລະດູການ ນີ້ແຫຼະ ພໍຮອດຍາມມັນ ມັນກໍຊິເກີດ ແລ້ວມັນກໍເບິດ ແລ້ວກໍ ມັນກິນເນາະ. ໂອ້ ກໍບໍ່ໄດ້ນ້ອຍໆເດ້ແຫຼະ ຖ້ວຍເນາະ ໄດ້ຖ້ວຍບໍ່ໄດ້ນີ້. ຄັນວ່າເລັ່ງດ່ວນ ແຕ່ວ່າຟ້າວເອົາມາຂົ້ວກິນກໍຖືວ່າແລ້ວແລງຢູ່ເດ້ນີ້. ຕອນນີ້ຊິຂົ້ວ ບັນຍາກາດກາງຄືນ ຖຽງນາເຮົາ ພີ່ນ້ອງ ທັນວ່ານ້ອຍດອກ ເອົາໄປພອຍມາຫາຫຼິ້ນ ຮ້ອນອີ່ຫຼີລໍນີ້. ອັນນີ້ອອກຢ້ານຫາງແລ້ວ ຢ້ານຫາງເຮັດວິທະຍຸໝຸນ ຢາກທຳລາຍອີກ. ມັນຊິດື້ແຮງ ຫຍ້ອຍວ່າ ມັນບໍ່ໃຫ້ ບໍ່ໃຫ້. ຮະ ໃຫ້ພໍ່ຫຍ້ອຍດູຫຳ ໃຫ້ເປັນຢູ່ບໍ່? ເອີ ເອີ ຊື່ໆບໍ່? ເອົາຂ້າງຫູອີກບໍ່? ໃຫ້ພໍ່ຫຍ້ອຍນະ ຫຍ້ອຍເດ້ ໃຫ້ລາວດູ ບໍ່ໃຫ້ໝໍລຳ ຟັງໝໍລຳນະ ໃຫ້ລາວ ແນວໃດ? ໃຫ້ບໍ່ເປັນ ໃຫ້ບໍ່ເປັນ ໃຫ້ເຮັດເດ້ ຍ່າໃຫ້ເຮັດເດ້ ຍ່າໃຫ້. ໂອ້ຍ ບໍ່ຂຶ້ນມາເນາະ ໂອ້ຍ ນີ້ໄປເລາະ ເອີ ເນີຍໄປເລາະບ້ານແລ້ວ ເພາະວ່ານາງບໍ່ໄດ້ໄປເລາະແຕ່ເຫິງແລ້ວເດ້ ນາງຢູ່ບໍ່ໄດ້ ທຸກປີນາງກໍຕ້ອງໄດ້ໄປເລາະ ແລ້ວນາງຍັງຢູ່ໄດ້ ນາງຕິດແບບວ່າມັກເລາະນີ້ນະ. ໂອ້ຍ ເຂົາຂ້າງົວ ໃສ? ນ້ຳມູ ບຸນບໍ່? ບໍ່ ເລື່ອງອອກມາຂ້າ ພວກນັ້ນເອົາບໍ່? ບໍ່ຢາກຫາເອົາປານໃດດອກ ງົວຍາມນີ້ ງົວຕິດໂລກແລ້ວບໍ່ຢາກກິນ ອົດໄດ້ກໍອົດໄປຊະກ່ອນ. ງົວຕາຍຫຼາຍເລີຍ ແມ່ນ ງົວຕາຍແລ້ວມັນບໍ່ຫ້າວ ມັນບໍ່ຄິດຢາກ ແຂງຄໍເລີຍ. ຮະ? ໄປເຫັນໄກ່ເຂົາເຫງົາ ເຂົາເຫງົາ ຍັງບໍ່ເຄີຍຢາກໄກ່ເລີຍ. ໄກ່ ໄກ່ເຮົາບໍ່ເປັນຫຍັງດອກ ຢູ່ໄກ. ໄກ່ມັນກໍກົວ ໄກ່ອຸ່ນນະ ໜ້າເລີຍ ໄກ່ ກາງບ້ານລະແມ່ນແຫຼະ. ໄດ້ບັນຍາກາດຕາມກາງຄືນ ໄດ້ແມງຂະນູນມາຂົ້ວໄວ້ກິນມື້ອື່ນເຊົ້າ ເພາະມື້ອື່ນເຊົ້າເປັນວັນພະ ຈະບໍ່ໄດ້ເຮັດຫຍັງກິນເດ້ ໄດ້ກິນແຕ່ແບບອາຫານທີ່ມັນຕາຍແລ້ວຫັ້ນນະ. ສະຫວັດດີຄັບ. ໄອ້ໜ້າວ່າ ເຮົາປະໄວ້ແຫ່ງໜຶ່ງ ມີເຈົ້າຈະມາທັກ ອ້າວ ເຈົ້າກໍວ່າ ມື້ອື່ນເດ້ຈະໄດ້ປະ ໄດ້ໄປຢູ່ສະ? ໄປຈົນ ເຮົາຄືຈະໄປພຸ້ນແຫຼະ ໄປເຕີບພຸ້ນແຫຼະ ໃຫ້ດຽວນະ ນ້ອຍ ເຂົາໃຫ້ຊ້ຳແຕ່ເຊົ້າວ່າຈະ ມາລູກມາ. ເອີ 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 ບໍ່ຂຶ້ນ ບໍ່ຂຶ້ນ ຂີ້ກ້ຽມໃຫຍ່ຊິລົງມາ ໄປຫາແມ່ໄວ ຂີ້ກ້ຽມໃຫຍ່ມາແລ້ວນະ ຫາແມ່ ໄປຫາແມ່. ຍ່າງບໍ່ເປັນພີ່ນ້ອງ ມີແຕ່ແລ່ນກັບແລ່ນ. ໂອ້ຍ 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 ໂອ້ຍ. 850. ພໍໄດ້ໃສ່ນາຫວານ. ເຂົາເຈົ້າຕັ້ງໃຈເຮັດມັນກໍໄດ້ກິນຫັ້ນແຫຼະ ຄະແນນດູແລຢາກໃຫ້ຄວາຍເຂົາມາກິນຊັ້ນນະ ດູແລເອົາໃຈໃສ່ເບິ່ງ ລົກຫຍ້າລົກຫຍັງມັນກໍໄດ້ກິນເນາະ ທ່ານວ່າເນາະ. ຫ້າມນະ. ໂອ້ຍ ວ່າ ນໄດ້ຢູ່ ຂ້ອຍມີດອກເຂົ້າພັນໂຍງ ເຂົາເຈົ້າຊິຮັບຈ້າງປານຄະນາເອົາເຂົ້າຂ້ອຍ ພັນໂຍງຂ້ອຍມີຢູ່ດອກ ບໍ່ໄດ້ຫວ່ານ ຕຳເອົາໄປກິນແລ້ວ ພໍແລ້ວບໍ່? ຫຼາຍກໍໄດ້ຈັກ 100 ໂລກໍຮອດ ໄດ້ເກີນ 2 ວັນ 100 ໂລ ໂອ້ຍ ສອງສອບເຈົ້າຫວ່ານນະ ກໍແຖວຮ່ອງເຈົ້ານະ ມັນກໍຢາກຮອບຖີບເລີຍ ສາມສອບເນາະ ມັນຫວ່ານຫ່າງຫຼາຍ ກໍຫຍ້າເກີດ ມັນກໍມັນບໍ່ ມັນຫ່າງ ວ່າເຂົາຊົມວ່າເລື່ອງນີ້ຈະວ່າກ້າ ວ່າເຂົາວ່າເຂົາວ່າກ້າ ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ ມາຍ່າງແຖວໃກ້ໆຖຽງນາເຮົານີ້ແຫຼະ ໃຫ້ພີ່ນ້ອງກິນກໍໄດ້.